ປະທຸມພອນ ສະຫຼຸບວຽກງານຄະນະກຳມາທິການເພື່ອຄວາມກ້າວໜ້າຂອງແມ່ຍິງ ແລະ ແມ່ເດັກຂັ້ນເມືອງ ປະຈຳປີ 2025. ກອງປະຊຸມສະຫຼຸບວຽກງານຄະນະກຳມາທິການເພື່ອຄວາມກ້າວໜ້າຂອງແມ່ຍິງ ແລະ ແມ່ເດັກຂັ້ນເມືອງ ປະຈຳປີ 2025 ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 28 ມັງກອນ ປີ 2026 ນີ້ ຢູ່ທີ່ສະໂມສອນໃຫຍ່ຂອງເມືອງປະທຸມພອນ. ກອງປະຊຸມໄດ້ຮັບກຽດເປັນປະທານໂດຍ ສະຫາຍ ນາງ ປະທຸມມາ ແກ້ວມະນີ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ. ເຂົ້າຮ່ວມກອງປະຊຸມມີ ສະຫາຍ ນາງ ຂັນແກ້ວ ອັກຄະວົງ ກຳມະການພັກເມືອງ, ປະທານສະຫະພັນແມ່ຍິງເມືອງພ້ອມຄະນະ, ບັນດາຫ້ອງການທີ່ກ່ຽວຂ້ອງ, ບັນດາສະຫາຍຄະນະກຳມາທິການ, ໜ່ວຍສະຫະພັນແມ່ຍິງອ້ອມຂ້າງເມືອງ ແລະ ຄະນະພັກຮາກຖານກຸ່ມບ້ານເຂົ້າຮ່ວມຢ່າງພ້ອມພຽງ. ໃນກອງປະຊຸມ, ສະຫາຍ ນາງ ພູຂັນ ສິດທິເສນ ຮອງປະທານສະຫະພັນແມ່ຍິງເມືອງ ໄດ້ຂຶ້ນຜ່ານບົດສະຫຼຸບຜົນການຈັດຕັ້ງປະຕິບັດວຽກງານປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ໂດຍໄດ້ຍົກໃຫ້ເຫັນຜົນສຳເລັດໃນແຕ່ລະດ້ານ, ດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້, ພ້ອມທັງກຳນົດທິດທາງ ແລະ ແຜນການດຳເນີນວຽກງານໃນປີ 2026 ຕື່ມອີກ. ໂອກາດດັ່ງກ່າວ, ບັນດາສະຫາຍຜູ້ແທນທີ່ເຂົ້າຮ່ວມທັງໝົດກໍໄດ້ພ້ອມກັນປະກອບຄຳຄິດຄຳເຫັນ, ປຶກສາຫາລື ແລະ ສະເໜີມາດຕະການເພື່ອເສີມຂະຫຍາຍດ້ານດີ, ແກ້ໄຂດ້ານອ່ອນ ແລະ ຂໍ້ຄົງຄ້າງ ໃນການຈັດຕັ້ງປະຕິບັດວຽກງານຂອງຄະນະກຳມາທິການ ເພື່ອໃຫ້ມີປະສິດທິຜົນສູງຂຶ້ນ. ນອກຈາກນັ້ນ, ກອງປະຊຸມຍັງໄດ້ຮັບຟັງການຜ່ານຂໍ້ຕົກລົງຂອງຄະນະກຳມາທິການເພື່ອຄວາມກ້າວໜ້າຂອງແມ່ຍິງ ແລະ ແມ່ເດັກຂັ້ນເມືອງ, ພ້ອມທັງຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະປະສານງານຂັ້ນເມືອງຕື່ມອີກ, ເຊິ່ງນຳສະເໜີໂດຍ ສະຫາຍ ນາງ ຂັນແກ້ວ ອັກຄະວົງ ກຳມະການພັກເມືອງ, ປະທານສະຫະພັນແມ່ຍິງເມືອງ. ຕອນທ້າຍ, ສະຫາຍ ນາງ ປະທຸມມາ ແກ້ວມະນີ ປະທານກອງປະຊຸມ ກໍໄດ້ໃຫ້ກຽດໂອ້ລົມຕໍ່ກອງປະຊຸມ ເພື່ອເປັນບ່ອນອີງ ແລະ ທິດທາງໃນການຈັດຕັ້ງປະຕິບັດວຽກງານດັ່ງກ່າວໃນໄລຍະຕໍ່ໜ້າ ໃຫ້ບັນລຸຜົນສຳເລັດຕາມເປົ້າໝາຍທີ່ວາງໄວ້. ໃສ່ໃນບົດສະຫຼຸບນີ້ເນາະ ຕົວເລກ. ສະໜັບສະໜູນໂດຍ ບໍລິສັດລາວອາຊຽນເຊົ່າສິນເຊື່ອມະຫາຊົນ, ບໍລິການເຊົ່າສິນເຊື່ອຄົບວົງຈອນ, ຮັບຈ້ຳທະບຽນລົດໃຫຍ່, ສະໜອງທຶນໃຫ້ຜູ້ປະກອບການທຸລະກິດ, ອັດຕາດອກເບ້ຍເລີ່ມຕົ້ນພຽງ 1.99% ຫາ 3%, ເອກະສານງ່າຍ, ອະນຸມັດໄວ, ໄດ້ເງິນຈິງ, ທະບຽນຊື່ບຸກຄົນທີສາມກໍກູ້ໄດ້, ບໍ່ຕ້ອງໂອນ, ລົດຕິດດາວ ຫຼື ໄຟແນນກໍກູ້ໄດ້. ພິເສດແນະນຳລູກຄ້າຮັບຄ່າຕອບແທນສູງສຸດເຖິງ 3.5% ຂອງດອກເບ້ຍ. ມີສາຂາທົ່ວປະເທດ, ສາຂາປາກເຊ, ບ້ານແກ້ວສຳພັນ, ນະຄອນປາກເຊ, ແຂວງຈຳປາສັກ. ການເງິນມີບັນຫາ, ປຶກສາໄດ້ຟຣີ 020 9832 8398.